ສັກກາເລນະ ຕັງພຸດທັງອະພິປູຊະຍາມະ ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງພະຄະວັນຕັງອະພິວາເທມິ. ອິມິນາ ສັກກາເລນະ ຕັງທຳມັງອະພິປູຊະຍາມະ ສວາກຂາໂຕ ພະຄະວະຕາ ທຳໂມ ທຳມັງນະມັດສາມິ. ອິມິນາ ສັກກາເລນະ ຕັງສັງຄັງອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິ ພຸດທັງສະລະນັງຄັດສາມິ ທຸຕິຍຳປິ ທຳມັງສະລະນັງຄັດສາມິ ທຸຕິຍຳປິ ສັງຄັງ ເຮັດບໍ່? ບໍ່ເຮັດບໍ່? ບໍ່ເຮັດ. ຕະຕິຍຳປິ ພຸດທັງສະລະນັງຄັດສາມິ ຕະຕິຍຳປິ ທຳມັງສະລະນັງຄັດສາມິ ຕະຕິຍຳປິ ສັງຄັງສະລະນັງຄັດສາມິ. ໂອກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທາທາເນ ອິຕິຕັງ ສາລີລິກະທາຕຸ ມະຫາໂພທິ ພຸດທະຮູປັງ ສະກາລັງ ສະທາວະຈະສາ ເທວະວັນທາມິ ຕິດຖະຖາຄະເຕ ສະຍາເນ ອາສາເນ ຖາເນ ຄະມະເນ ຈາປິ ສັບປະທາ. ໂອກາສະ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາກະຕັງ ຍັງ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ທັງ ຂາຕາພັງ ສາທຸ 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 ອະນຸໂມທາມິ ສາທຸ ກາບຂໍ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສັກເຂ ກາເມ ຈະ ຮູເປ ກິລິສິຂາລະຕະເຕ ຈັນຕະລິເຂ ວິມາເນ ທີເປ ລະເທ ຈະ ຄາເມ ຕະລຸວັນນະຄະຫະເນ ເຄຫະວັດຖຸມຫິ ເຂເຕ ພຸມມາ ຈາຍັນຕຸ ເທວາ ສາລະທະລະວິສາເມ ຍັກຂາ ຄັນທັບປະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ອາຍັມ ພະທັນຕາ ທຳມະສະວະນະກາໂລ ອາຍັມ ພະທັນຕາ ທຳມະສະວະນະກາໂລ ອາຍັມ ພະທັນຕາ ສະມັນຕາ ຈັກກະວາເລສຸ ອັດຕະລາຄັດສັນຕຸ ເທວະຕາ ສັດທຳມັງ ມຸນິລັກຂັດສາ ສຸນັນຕຸ ສັກຂະໂມກຂະທັງ ສາທຸ ສຸນັນຕຸ ພົນໂຕ ເຍ ເທວາ ສຳມາຄະຕາ ດູລາ ເທວະດາເຈົ້າທັງຫຼາຍ ສັກເກ ກາເມ ຕົນຢູ່ໃນຊັ້ນກາມະພົບ, ຮູເປ ຢູ່ໃນຮູປະພົບ, ກິລິສິຂາລະຕະເຕ ຕົນຢູ່ເທິງຍອດເຂົາ ແລະ ເຫວຫ້ວຍ, ທີເປ ຢູ່ໃນທະວີບຕ່າງໆ ມີອຸດອນ ກຸລຸ ນີ້ເປັນຕົ້ນ, ລະເທ ຕົນຮັກສາຢູ່ໃນຂົງເຂດເມືອງໄຊເສດຖາ ມີອົງຮັກສາພະທາດຫຼວງເປັນເຄົ້າ, ຈັກຂາມິ ຕົນຮັກສາຢູ່ໃນຂົງເຂດບ້ານໂຊກຄຳ, ຕະລຸວັນນະມະຫາລານີ ຕົນຮັກສາພົງໄພ ແລະ ປ່າໄມ້, ເຄຫະວະຫຸຫິ ເຂເຕ ຕົນຮັກສາເຮືອນຊານ ແລະ ໄຮ່ນາທຸກແຫ່ງ, ພຸມມາຈາຍັນຕຸເທວາ ຕົນຮັກສາພາກພື້ນມີແມ່ທໍລະນີເປັນເຄົ້າ, ສາລະທາລາວິສາມິ ຕົນຮັກສາຟ້ານ້ຳມະຫາສະໝຸດ, ຍັກຂະຄັນທັບພະນາຄາ. ຜູ້ຂ້າຂໍອັນເຊີນພະຍາເວດສຸວັນ ຕົນເປັນລາຊາແຫ່ງຍັກມົນທົນ ແລະ ພະຍານາກ ຕິດທັນຕາສັນຕິເກ ຕົນຢູ່ໃກ້ ແລະ ຢູ່ໄກ ໃນເມື່ອໄດ້ຍິນສຽງຂ້າພະເຈົ້າເອີ້ນຮຽກຮ້ອງແລ້ວ ຂ້າພະເຈົ້າຂໍອັນເຊີນເຈົ້າຄູ່ຈົ່ງພ້ອມກັນ ສະເດັດລົງມາສູ່ສະຖານທີ່ດິນດອນຕອນຫຍ້າ ເຮືອນຊານບ້ານຊ່ອງຂອງຄອບຄົວ ທ່ານ ສອນໄຊ ວໍລະສານ ທ່ານນາງ ສິນປະເສີດ ຈຸລະມະນີ ຢູ່ທີ່ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນແຫ່ງນີ້ ເພື່ອຕັ້ງໂສຕາປະສາດທັງສອງ ອັນເປັນພາຊະນະທອງຮອງຮັບໄວ້ຍັງທ່ານຜູ້ສັກສິດ ເພື່ອສະເດັດມາເປັນສັກຂີພະຍານ ຮັກສາສິນ ທຳບຸນສິນກິນທານໃນມື້ນີ້ວັນນີ້ ຈອມຝູງຂ້າທັງຫຼາຍທຸກຕົນທຸກອົງແດ່ກໍຂ້າເທີ້ນ ສາທຸ ອ່ານຂໍ ລຳດັບຕໍ່ໄປ ພ້ອມກັນຂໍສິນຫ້າເດີ ພ້ອມກັນຂໍສິນຫ້ານຳກັນເດີ ສາທຸ ກາສະມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ ສາທຸ. ແມ່ນບໍ່ລະ? ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງກັດສາມິ ພຸດທັງສະລະນັງກັດສາມິ ທຳມັງສະລະນັງກັດສາມິ ທຳມັງສະລະນັງກັດສາມິ ສັງຄັງສະລະນັງກັດສາມິ ສັງຄັງສະລະນັງກັດສາມິ. ທຸຕິຍຳປິ ພຸດທັງສະລະນັງກັດສາມິ ທຸຕິຍຳປິ ພຸດທັງສະລະນັງກັດສາມິ ທຸຕິຍຳປິ ທຳມັງສະລະນັງກັດສາມິ ທຸຕິຍຳປິ ທຳມັງສະລະນັງກັດສາມິ ທຸຕິຍຳປິ ສັງຄັງສະລະນັງກັດສາມິ ທຸຕິຍຳປິ ສັງຄັງສະລະນັງກັດສາມິ ຕະຕິຍຳປິ ພຸດທັງສະລະນັງກັດສາມິ ຕະຕິຍຳປິ ພຸດທັງສະລະນັງກັດສາມິ ຕະຕິຍຳປິ ທຳມັງສະລະນັງກັດສາມິ ຕະຕິຍຳປິ ທຳມັງສະລະນັງກັດສາມິ ຕະຕິຍຳປິ ສັງຄັງສະລະນັງກັດສາມິ ຕະຕິຍຳປິ ສັງຄັງສະລະນັງກັດສາມິ ຕິສະລະນະກຳມະນັງ ນິດຖິຕັງ ສາທຸ ກາສະອາມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສິກຂາປະດັງ ສະມາທິຍາມິ. ກາເມສຸມິດສາຈາລາເວລະມະນີ ສິກຂາປະດັງ ສະມາທິຍາມິ. ກາເມສຸມິດສາຈາລາເວລະມະນີ ສິກຂາປະດັງ ສະມາທິຍາມິ. ມຸສາວາທາເວລະມະນີ ສິກຂາປະດັງ ສະມາທິຍາມິ. ມຸສາວາທາເວລະມະນີ ສິກຂາປະດັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາເວລະມະນີ ສິກຂາປະດັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາເວລະມະນີ ສິກຂາປະດັງ ສະມາທິຍາມິ. ເຊີນພວກເຮົາ. ສີເລນະສຸຄະຕິງຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງຍັນຕິ ຕັດສະມາສີລັງວິໂສທະມິ. ສາທຸ. ອິມານິປັນຈະສິກຂາປະດັງ ສະມາທິຍາມິ. ທຸຕິຍຳປິ ອິມານິປັນຈະສິກຂາປະດັງ ສະມາທິຍາມິ. ຕະຕິຍຳປິ ອິມານິປັນຈະສິກຂາປະດັງ ສະມາທິຍາມິ. ສາທຸ. ອາມະພັນເຕ. ສາທຸ. ລຳດັບຕໍ່ໄປນີ້ຈະໄດ້ກ່າວຄຳຖວາຍ ເຊີນເຈົ້າສັດທາ ເຊີນຍາດຕິພີ່ນ້ອງ ນັ່ງຂັດຕະມາດເດີ ນັ່ງຂັດຕະມາດເດີ. ນັ້ນແຫຼະ ອັນນັ້ນ ກໍຝ້າຍ ກໍຝ້າຍ ກໍຝ້າຍເນາະ ເພິ່ນຄື white cotton. ຄອບຄົວເຈົ້າຝ້າຍນຳກັນເດີ. ໂດຍ ເອົາມາເລີຍ ເອົາມາເລີຍ ເອົາມາໃຫ້ເລີຍ ເອົາມາເລີຍ ເອົາມາໃຫ້ເລີຍ. ໄວ້ຂ້າງໜ້າ ຂ້າງໆກັນເລີຍ. ໂດຍ ໄວ້ຂ້າງໆກັນເລີຍ ເອົາມາຍໍຂ້າງ. ເອົາສົ້ນຂອງກໍຝ້າຍໃຫຍ່ເຂົ້າມານຳກັນເດີ. ຝ້າຍໃຫຍ່ຂຶ້ນມາ ສອນໃສ່ ບໍ່ແນ່ໃຈວ່າເຮົາຊິໄດ້ຍິນບໍ່ເນາະ. ເຄື່ອງດີ. ມາແລ້ວ ເອົາແຕ່ທາງໃນໄປແລ້ວ. ແມ່ນ ເຈົ້າພາບຢູ່ໃນໄປເດ້. ມາທາງໜ້າ ລົດມາທາງໄດ້ ເພິ່ນໄປຮັບ. ເບິ່ງຕື່ມ ຮັກສາອັນນັ້ນ ໄຕ້ທຽນໃສ່ນັ້ນ ຮັກສາອັນນີ້. ອັນນີ້ມາໄຕ້ທຽນເລີຍນະ. ໄລຟ໌ສົດເລີຍ ຈັກ 5 ນາທີ ໄລຟ໌ສົດ. ມາ ມັນມາຄອດໄດ້ ຢູ່ທີ່ບໍ່ ບໍ່ໄດ້ຢູ່ ມີແຕ່ມາຮັບທານກ່ອນເດ້ ເຈົ້າໄດ້ເອົາໄປປະຊຸມ ບໍ່ມີຫຍັງ. ເຈົ້າ ຝ່າຍນຳກັນ. ລຳດັບຕໍ່ໄປນີ້ຈະໄດ້ກ່າວຄຳຖວາຍເດີ ເຊີນຍາດຕິພີ່ນ້ອງ ຈັບກັນໃສ່ບາດ ຈັບເຄື່ອງທານຕ່າງໆເດີ. ເວົ້າຕາມຫຼັງ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະ ຂະຍາວະຫັງ ນິບພານະ ສັງຄະຕັງ ໂຫນຕຸ ທຸຕິຍຳປິ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະ ຂະຍາວະຫັງ ນິບພານະ ສັງຄະຕັງ ໂຫນຕຸ ຕະຕິຍຳປິ ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະ ຂະຍາວະຫັງ ນິບພານະ ສັງຄະຕັງ ໂຫນຕຸ ສາທຸ. ອິມານິ ມະຍັງ ພັນເຕ ປິນດະປາຕານິ ພັດຕານິ ອັດຖະ ປັດຕະ ຕິ ຈີວະລານິ ກັບປະລຸກຂານິ ປັດໄຈຍະທານານິ ສັບພະວັດຖຸທານານິ ສະປະລິວາລານິ ພິກຂຸສັງຄະສາ ໂອໂນສະຍາມະ ສ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ບິນດະປັດຕານິ ພັດຕານິ ອັດຖະປັດຕະປິຈີວະລານິ ກັບປະລຸການິ ປັດໄຈຍະທານານິ ສັບພະວັດຖຸທານານິ ສະປະລິວາລານິ ປະຕິຄັນຫາຕຸ ອັມຫາກັງ ເຈວະ ມາຕາປິຕຸ ອາທິນັນຈະ ກາລະກະຕານັງ ທີຄະລະຕັງ ຫິຕາຍະ ສຸຂາຍະ ພັນເຕ ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີເຈົ້າສັດທາ ຄອບຄົວທ່ານສອນໄຊ ວໍລະສາງ ທ່ານນາງສິນປະເສີດ ຈຸລະມະນີ ທ່ານຕິ່ງ ຈົງເງິນ ທ່ານນາງສິນທະນາ ຈຸລະມະນີ ທ່ານນາງສິນທະນົງ ຈຸລະມະນີ ທ່ານນາງຢູກິ ອາລາຍາມະ ທ່ານນາງເຊັນດີ ຈຸລະມະນີ ທ່ານນໍລະເດດ ຈຸລະມະນີ ທ່ານນາງຈິດຕະພອນ ທິແກ້ວ ພ້ອມດ້ວຍຄອບຄົວ ລູກຫຼານ ແລະ ຍາດຕິພີ່ນ້ອງໝົດທຸກຄົນ ຂໍນ້ອມຖວາຍເຊິ່ງເຂົ້າບິນທະບາດ ພັດຕາຫານ ກອງອັດຖາ ຕົ້ນກະລະພຶກ ເຄື່ອງສັງຄະທານ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ຖວາຍແດ່ພະສົງ. ຂໍພະສົງຈົ່ງຮັບ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນ ເພື່ອຄວາມຮັ່ງມີ ຢູ່ດີມີແຮງຂອງຄອບຄົວພວກຂ້ານ້ອຍດ້ວຍເທີນ ແລະ ເພື່ອອຸທິດສ່ວນບຸນກຸສົນນີ້ ໃຫ້ໄປຮອດໄປເຖິງ ເຊິ່ງດວງວິນຍານຂອງບັນດາຍາດຕິກາວົງສາ ພໍ່ແມ່ພີ່ນ້ອງ ທີ່ໄດ້ລ່ວງລັບດັບຂັນ ໄປສູ່ປະໂລກເບື້ອງໜ້າແລ້ວນັ້ນ ໝາຍມີກອງອັດຖາ 17 ກອງ ຄຸສັງຄະທານ ຕົ້ນກະລະພຶກ 16 ຊຸດ ພະເຂົ້າທິບສອງພາ ກອງອັດຖາກອງທີໜຶ່ງ ອຸທິດເຖິງດວງ ກອງອັດຖາກອງທີໜຶ່ງ ພ້ອມດ້ວຍພະເຂົ້າທິບໜຶ່ງພາ ອຸທິດເຖິງດວງວິນຍານ ພໍ່ຕູ້ ນໍລະສິງ ແມ່ດຸວັນທະນາ ຈຸລະມະນີ. ກອງອັດຖາທີສອງ ພ້ອມດ້ວຍພະເຂົ້າທິບໜຶ່ງພາ ອຸທິດເຖິງດວງວິນຍານ ພໍ່ຕູ້ກົງຈັກ ແມ່ຕູ້ມັກ ວໍລະສານ. ກອງອັດຖາທີສາມ ອຸທິດເຖິງດວງວິນຍານ ພໍ່ຕູ້ຕິ່ງ ຊຽວທຽນ. ກອງອັດຖາທີສີ່ ອຸທິດເຖິງດວງວິນຍານແມ່ຕູ້ເບື້ອງ ແມ່ຕູ້ເບື້ອງ ສີຫາລາດ. ກອງອັດຖາທີຫ້າ ອຸທິດເຖິງດວງວິນຍານ ປ້າແສງມະນີ ອິນສີຊຽງໃໝ່ ນາງແກ້ວໃຈ ຈຸລະມະນີ. ກອງທີຫົກ ອຸທິດເຖິງດວງວິນຍານ ນາງແກ້ວອຸດອນ ນາງພອນແກ້ວ ວໍລະສານ. ກອງທີເຈັດ ອຸທິດເຖິງດວງວິນຍານ ພະພູມເຈົ້າທີ່ ເຈົ້າດິນເຈົ້າດອນ ບ້ານຮ່ອງແກ. ກອງອັດຖາທີແປດ ອຸທິດເຖິງດວງວິນຍານ ພະພູມເຈົ້າທີ່ ເຈົ້າດິນເຈົ້າດອນ ບ້ານໂຊກຄຳ ກອງອັດຖະທີເກົ້າ ອຸທິດເຖິງດວງວິນຍານ ພະພູມເຈົ້າທີ່ ເຈົ້າດິນເຈົ້າດອນ ບ້ານບົວ ໂດຍ ເຈົ້າສັດທາຮ່ວມ ໂດຍ ຄອບຄົວຂອງທ່ານພອນສະຫວັນ ລັດສະພົນ ທ່ານນາງເພັດລຳພອນ ວໍລະສານ ຖວາຍຕົ້ນກາລະພຶກ ເຄື່ອງສັງຄະທານໜຶ່ງຊຸດ ອຸທິດໄປເຖິງດວງວິນຍານ ພໍ່ຕູ້ກົງຈັກ ແມ່ຕູ້ມອກ ວໍລະສານ ແລະ ຮ່ວມໂມທະນາ ສັດທາໂຮງທານເຂົ້າປີ້ງ ຄອບຄົວຂອງທ່ານສີສົມບັດ ທ່ານນາງສີອຳພອນ ດວງວິໄລແກ້ວ ຖວາຍກອງອັດຖະ ພ້ອມດ້ວຍຕົ້ນກາລະພຶກ ເຄື່ອງສັງຄະທານສອງຊຸດ ຊຸດທີໜຶ່ງ ອຸທິດເຖິງດວງວິນຍານ ພໍ່ນໍລະສິງ ແມ່ວັດທະນາ ຈຸລະມະນີ ຊຸດທີສອງ ອຸທິດເຖິງດວງວິນຍານ ພໍ່ຕູ້ກົງຈັກ ແມ່ຕູ້ມອກ ວໍລະສານ ແລະ ຮ່ວມໂມທະນາທານ ສັດທາໂຮງທານ ມີໝີ່ເປັດ ປີ້ງໄກ່ ບັນກວນ ຄອບຄົວເຈົ້າສັດທາ ທ່ານນໍລະເດດ ຈຸລະມະນີ ທ່ານນາງຈິດຕະພອນ ທິແກ້ວ ຖວາຍຕົ້ນກາລະພຶກ ເຄື່ອງສັງຄະທານໜຶ່ງຊຸດ ອຸທິດເຖິງດວງວິນຍານ ພະພູມເຈົ້າທີ່ ເຈົ້າດິນເຈົ້າດອນ ຢູ່ບ້ານໄຮ່ປາກງື່ມ ເຂດຫໍພັກພະນັກງານ ແດ່ເຈົ້າສັດທາ ຄອບຄົວທ່ານໄພບູນ ວໍລະສານ ທ່ານນາງວິຍະດາ ປາທິລາດ ຖວາຍຕົ້ນກາລະພຶກ ເຄື່ອງສັງຄະທານ ອຸທິດເຖິງດວງວິນຍານ ຂອງພໍ່ຕູ້ກົງຈັກ ແມ່ຕູ້ມອກ ວໍລະສານ ຂໍໃຫ້ດວງວິນຍານຂອງບັນດາຍາດຕິກາວົງສາ ພໍ່ແມ່ພີ່ນ້ອງ ຈົ່ງໄດ້ມາຮັບເອົາເຊິ່ງສ່ວນບຸນກຸສົນໃນມື້ນີ້ວັນນີ້ດ້ວຍເທີນ. ຖ້າຫາກຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າຫາກເຖິງສຸກແລ້ວ ຂໍໃຫ້ເຖິງສຸກຍິ່ງໆຂຶ້ນໄປ ຈົນຕາບຕໍ່ເທົ້າຈະມາພາຍເບື້ອງໜ້ານັ້ນເທີນ. ສາທຸ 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 ອະນຸໂມທາມິ. ສາທຸ. ລຳດັບຕໍ່ໄປຈະໄດ້ເຄນເດີ. ເຈົ້າສັດທາ ເຈົ້າຟັງເຄນ ດຽວດັງກ້ອງເດີ. ຈົບເລີຍ. ເຄນ ເອົາພ້ອມກັນ ນິມົນທ່ານຮັບເລີຍເດີ ເອົາມື ສາທຸ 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 ອະນຸໂມທາມິ. ສາທຸ. ຟັງເຄນເດີ. ສາທຸ. ອະທິກັນລະຍານັງ ປັດເສກັນລະຍານັງ ປະລິໂຍສະນະກັນລະຍານັງ ສັດທັງ ສັບພະເວສະນັງ ເກວະລະປະລິປຸນນັງ ປະລິສຸດທັງ ພົມມະຈາລິຍານັງ ປະກາເສທະໂນ ໂອກາສະ ອາລາທະນັງ ກະໂລມະ. ບຸນທັງຫຼາຍທີ່ທ່ານສ້າງ ກະຕົກແຕ່ງກະຢາຍ ບຸນປຽບຄືສາຍຝົນ ຢາດລົງລິນຍ້ອຍ ເຂົ້າໃນອຸໃນຖ້ວຍ ອຸໄປໃນອ່າງ ຕົກມື້ເລັກມື້ນ້ອຍ ໄຫນ້ຳຫາກຊິເຕັມທ່ານເອີຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປູຊາຈະປູຊານິຍານັງ ເອຕະມັງຄະລະມຸດຕະມັງ ອິໂຕປະລັງສັກກະຈັງ ທຳໂມໂສຕະໂພຕິ. ນະວາລະໂອກາດຕໍ່ໄປນີ້ ອາດຕະມາພາບ ໃນນາມພະເດດພະຄຸນຍາທ່ານທັງຫ້າວັດ ຈະໄດ້ສະແດງທຳມະເທດສະໜາ ເພື່ອ ພື່ອເປັນເຄື່ອງເພີ່ມພູນສະເຫຼີມສະຫຼອງສັດທາ. ໃນມື້ນີ້ຄອບຄົວລວມໝາຍມີຄອບຄົວວໍລະສານ, ຄອບຄົວຈຸລະມະນີ ແລະ ຄອບຄົວອື່ນ ໄດ້ມີຈິດໃຈສັດທາ ໄດ້ມົນຄູບາອາຈານທັງຫ້າວັດ ມາສະເຫຼີມສະຫຼອງສັດທາໃນເຮືອນຫຼັງນີ້ທີ່ບ້ານສົມຄຳແສງສະຫວ່າງ ເພື່ອເປັນບຸນກຸສົນ, ໂດຍສະເພາະຄີເວີດ ຫຼື ຫົວໃຈສຳຄັນໃນການເຮັດບຸນນັ້ນ ກໍຄືອຸທິດບູຊາຄຸນໃຫ້ແກ່ບິດາມານດາປູ່ຍ່າຕາຍາຍ. ໂດຍສະເພາະໃນຫຼັກພະພຸດທະສາສະໜານັ້ນ ອົງສົມເດັດພະສຳມາສຳພຸດທະເຈົ້າໄດ້ສັນລະເສີນບຸກຄົນທີ່ເຮັດຄຸນງາມຄວາມດີ ຫຼືວ່າບຸກຄົນນັ້ນເຂົາເອີ້ນວ່າກະຕັນຍູກະຕະເວທີ ຫຼື ເຄື່ອງໝາຍຂອງຄົນດີ. ໂດຍສະເພາະລູກຫຼານຍາດຕິພີ່ນ້ອງໃນສັງຄົມລາວເຮົານີ້ ເມື່ອຕັ້ງແຕ່ຍັງນ້ອຍມາ ພໍ່ແມ່ຖືແຂນຈູງມືຂຶ້ນມາ ເພື່ອໃຫ້ລູກເດີນທາງເດີນແມ່ນແລ່ນສະດວກ, ໂດຍສະເພາະພໍ່ແມ່ທີ່ລ້ຽງດູປູເສື້ອໃຫ້ລູກນັ້ນເປັນກຳລັງຈິດກຳລັງໃຈ. ເມື່ອລູກໄດ້ໃຫຍ່ຂຶ້ນມາແລ້ວ ມີໃບໜ້າໃບຕາໃນຄອບຄົວ ແລະ ສັງຄົມ, ໂດຍສະເພາະມີຄອບຄົວແລ້ວ ເຮົານັ້ນນ້ອມນຶກເຖິງຄຸນງາມຄວາມດີ ເຂົາເອີ້ນວ່າບຸກຄົນກະຕັນຍູກະຕະເວທີ. ໂດຍສະເພາະພໍ່ແມ່ນັ້ນ ເຂົາເອີ້ນບຸບພະກາລີຊົນ, ພໍ່ແມ່ ບໍ່ວ່າຢູ່ທາງແຫ່ງຫົນໃດກໍດີ, ໂດຍສະເພາະທ່ານສອນໄຊ ວໍລະສານ ຍານາງສີປະເສີດນີ້ ລ້ຽງດູປູເສື້ອໃຫ້ລູກມາ, ຢາກໃຫ້ລູກນັ້ນຮູ້ຈັກຄວາມ ແລະ ຢາກໃຫ້ລູກນັ້ນຮູ້ຈັກຮີດຄອງປະເພນີ ຫຼື ພໍ່ແມ່ອື່ນໃນຄອບຄົວຈຸລະມະນີນັ້ນ ຖືວ່ານຳພາລູກຫຼານຍາດຕິພີ່ນ້ອງ, ໂດຍສະເພາະທ່ານສິລະວັດໄດ້ເອີ່ຍຊື່ໄປແລ້ວນັ້ນ ນ້ອມລະນຶກເຖິງຄຸນງາມຄວາມດີຜູ້ເປັນບຸບພະກາລີຊົນພໍ່ແມ່. ໂດຍສະເພາະຕະກຸນໃດກໍຕາມທີ່ເດີນທາງໂດຍຫຼັກທຳຂອງອົງສົມເດັດພະສຳມາສຳພຸດທະເຈົ້ານັ້ນ ຄຳວ່າຕະກຸນທີ່ມັ່ງຄັ່ງສົມບູນແບບນັ້ນ ຕ້ອງຕັ້ງຢູ່ໃນສີ່ຢ່າງ. ໜຶ່ງ, ໂດຍສະເພາະຄອບຄົວຕະກຸນໃດກໍດີ ຫາຂອງທີ່ຫາຍໄປແລ້ວນັ້ນກັບຄືນມາຄືເກົ່າ. ໝາຍຄວາມວ່າຕະກຸນໃດກໍດີ ພໍ່ແມ່ມີອັນໃດກໍດີ ລູກຫຼານນັ້ນພະຍາຍາມສືບທອດ ສືບມໍລະດົກຂອງພໍ່ຂອງແມ່ນັ້ນ ຖືວ່າຕະກຸນນັ້ນມີຄວາມວຸດທິຈຳເລີນ ມີວຸດທິຈຳເລີນຮຸ່ງເຮືອງມັ່ງຄັ່ງໄດ້. ອັນນີ້ເຮົາທ່ານທັງຫຼາຍ ໂດຍສະເພາະໃນໂລກປັດຈຸບັນນີ້ ເຮົາຈະຮູ້ນຳກັນວ່າ ເມື່ອເຮົາລ້ຽງລູກປູເສື້ອມາ ລ້ຽງຫຼານມາກໍດີ ຍາກທີ່ສຸດອອກຕົນໂຍມ, ໂດຍສະເພາະຜູ້ມີລູກສອງຄົນສາມຄົນນີ້ ໂອ້ ກ່ອນຊິລ້ຽງໃຫຍ່ຂຶ້ນມາແລ້ວ ຫຼືວ່າຈະຮັກສາມໍລະດົກຂອງພໍ່ຂອງແມ່ນີ້ຍາກ. ດັ່ງນັ້ນ ຈະວ່າບຸກຄົນໃດກໍຕາມທີ່ວ່າສືບທອດຕະກຸນທີ່ມັ່ງຄັ່ງສົມບູນແບບ ຄືກັບຕະກຸນວໍລະສານ ຕະກຸນຈຸລະມະນີນີ້ ອາດຕະມາໂດຍສ່ວນຕົວກໍຮູ້ຈັກເພິ່ນດົນແລ້ວ ເປັນບຸກຄົນທີ່ໃຈບຸນໃຈກຸສົນ ນຳພານຳໜ້າພາທາງລູກຫຼານ ໂດຍສະເພາະປີນີ້ ໃນອອກພັນສາ ຄອບຄົວວໍລະສານກໍຕັ້ງກອງກະຖິນຢູ່ທ່ານາບອງໂອພຸ້ນ. ນີ້ກໍຄືວ່າເພິ່ນເຮັດໃຫ້ລູກໃຫ້ຫຼານໄດ້ຮູ້ວ່າ ລູກຫຼານນີ້ກໍສືບຊະຕາວ່າຮອຍປູ່ ລູກຫຼານຢູ່ສືບຕໍ່ແທນແນວ ໝາຍຄວາມວ່າລູກຫຼານບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າ. ພໍ່ແມ່ເຄີຍເຮັດອັນໃດມາກໍດີ ໂດຍສະເພາະຄຸນງາມຄວາມດີນັ້ນ ຕະກຸນນັ້ນພະຍາຍາມສືບທອດ ຫຼື ຫາຂອງທີ່ຫາຍໄປແລ້ວກັບຄືນມາຄືເກົ່າ. ສອງ, ຕະກຸນໃດກໍຕາມທີ່ວ່າມີຊັບສົມບັດໃດ ຫຼືວ່າມີເຮືອນຊານບ້ານຊ່ອງໃດນັ້ນ ພະຍາຍາມສ້ອມແຊມ ຫຼື ເຮັດໃຫ້ດີຄືເກົ່ານັ້ນ ໝາຍເຖິງວ່າຕະກຸນນັ້ນຈະມັ່ງຄັ່ງສົມບູນແບບ. ໝາຍຄວາມວ່າຕະກຸນໃດກໍຕາມ ຄອບຄົວໃດກໍຕາມ ທີ່ພໍ່ແມ່ມີມູນມໍລະດົກໃດໆ ໂດຍສະເພາະມີດິນນາໄຮ່ນາຕາກ້າ ພໍ່ແມ່ນັ້ນພະຍາຍາມສອນໃຫ້ລູກວ່າ ລູກເອີຍ ຫຼານເອີຍ ຮັກສາເດີ ວ່າພໍ່ແມ່ໄດ້ເຮັດມາແລ້ວ ລູກຫຼານພະຍາຍາມສ້ອມແຊມ ຫຼືວ່າມີເຮືອນຊານຫຼັງເກົ່າກໍດີ ລູກຫຼານຈັບມືຖືແຂນກັນ ມີຄວາມສາມັກຄີກັນນັ້ນ ເຮົາເຮັດໃຫ້ຕະກຸນນັ້ນໝັ້ນຄົງຖາວອນໄດ້ ອອກຕົນໂຍມທ່ານທັງຫຼາຍ. ດັ່ງນັ້ນ ເຮົາທ່ານທັງຫຼາຍມາພິຈາລະນາປັດຈຸບັນນີ້ ໂດຍສະເພາະລູກຫຼານນັ້ນ ທີ່ເຮົາລ້ຽງມາ ບາງຄົນກໍຟັງຄວາມແດ່ ບາງຄົນກໍບໍ່ຟັງຄວາມແດ່ ເຮັດໃຫ້ພໍ່ແມ່ເສຍອົກເສຍໃຈ. ໂດຍສະເພາະຄອບຄົວໃດທີ່ພ່ຳສອນລູກຫຼານມີຄວາມປາດຖະໜາດີ ແຕ່ລູກກັບເຮັດໃຫ້ສິ່ງທີ່ບໍ່ດີບໍ່ງາມ ຄືກັບກອນທີ່ວ່າ ລູກຂາດທຳ ພໍ່ແມ່ກໍລຳບາກ ຕ້ອງທຸກຍາກເຫຼືອລົ້ນພົ້ນວິໄສ ລູກຫົວດື້ຖືທິດຖິບໍ່ເຂົ້າໃຈ ລູກຈັ່ງໃຫ້ທຳນຳຜູກພັນ ນີ້ແຫຼະທ່ານທັງຫຼາຍ. ໂດຍສະເພາະພໍ່ແມ່ ຢາກໃຫ້ລູກເຂົ້າອົກເຂົ້າໃຈວ່າພໍ່ແມ່ບໍ່ມີຄວາມປາດຖະໜາໃດໆຈາກລູກດອກ. ພໍ່ແມ່ຫາເງິນມາທຸກມື້ ຢາກໃຫ້ລູກນັ້ນເປັນຄົນດີສັງຄົມໃຫຍ່ ລູກນັ້ນສຶກສາຮ່ຳຮຽນ. ຄອບຄົວໃດທີ່ມີລູກດີ ພໍ່ແມ່ຊື່ນອົກຊື່ນໃຈ, ພໍ່ແມ່ດີອົກດີໃຈ, ພໍ່ແມ່ຢາກບອກໃຫ້ລູກວ່າ ລູກເອີຍ ລູກນ້ອຍດວງໃຈແມ່, ແມ່ດູແລຟູມຟັກເຝົ້າຮັກສາ, ທັງແມ່ກອບລຳບາກກາກກຳມາ, ຍາມເຈົ້າຕື່ນກໍນິນທາກໍອາທອນ, ພໍ່ແມ່ບໍ່ມີເງິນທອງຈະກອງໃຫ້, ຈົ່ງຕັ້ງໃຈພາກພຽນຮຽນໜັງສື, ຫາວິຊາຄວາມຮູ້ເປັນຄູ່ມື ເພື່ອຍຶດຖືເອົາໄວ້ລ້ຽງກະຍາ. ນີ້ແຫຼະທ່ານທັງຫຼາຍ, ຕະກຸນໃດກໍດີທີ່ສ້ອມແຊມ ພະຍາຍາມພ່ຳສອນລູກຫຼານຢູ່ສະໝ່ຳສະເໝີ, ຢາກໃຫ້ລູກນັ້ນເປັນໃບໜ້າໃບຕາໃຫ້ສັງຄົມ, ໃຫ້ຄົນອື່ນຍ້ອງວ່າລູກເຮົານີ້ເປັນຄົນດີ. ໂອ້ ຖ້າວ່າໄປທາງໃດກໍດີໄດ໋ ອອກຕົນໂຍມທ່ານທັງຫຼາຍ ວ່າ ໂອ້ ລູກຜູ້ໃດເດ້ ຫຼານຜູ້ໃດເດ້ ຄືວ່າເປັນຄົນກິລິຍາມາລະຍາດດີແທ້, ພໍ່ແມ່ເພິ່ນຊື່ຈັ່ງໃດເດ້ ອອກຕົນໂຍມ. ດັ່ງນັ້ນເຮົາທ່ານທັງຫຼາຍເປັນຕະກຸນທີສອງນີ້ ພະຍາຍາມສ້ອມແຊມມູນມໍລະດົກຂອງພໍ່ຂອງແມ່ໄວ້ຢູ່ສະໝ່ຳສະເໝີ. ຂໍ້ທີສາມ ຕະກຸນໃດ ບຸກຄົນໃດ ຫຼືຄອບຄົວໃດກໍດີ ພະຍາຍາມພັດທະນາຄອບຄົວເຫຼົ່ານັ້ນໃຫ້ຕໍ່ຍອດຕໍ່ສັງຄົມ, ໂດຍສະເພາະພໍ່ແມ່ມີເຮືອນຊານຫຼັງໃຫຍ່ກໍດີ, ລູກຫຼານນະພະຍາຍາມຂະຫຍາຍ ຄືທ່ານສອນໄຊ ວໍລະສານ, ຍານາງສິດປະເສີດ ຫຼືຄອບຄົວອື່ນກໍດີ, ພະຍາຍາມສືບທອດມໍລະດົກຂອງພໍ່ຂອງແມ່ ຕັ້ງເຮືອນຫຼັງໃຫຍ່ໆ. ຄືມື້ນີ້ນີ້ ນອກຈາກເພິ່ນສະເຫຼີມສະຫຼອງບຸນອຸທິດສ່ວນກຸສົນແລ້ວ ເພິ່ນຍັງສະເຫຼີມສະຫຼອງໄດ໋ ຄອບຄົວວໍລະສານເພິ່ນມອບທາງນີ້ ສາມາດທຸບກຳແພງເຮືອນເພິ່ນນີ້ ໃຫ້ເປັນທ່ຽວທາງລະຫວ່າງໂຊກຄຳຂາມງອຍ, ລະຫວ່າງໂຊກຄຳແສງສະຫວ່າງ, ລະຫວ່າງວັດໃໝ່ໂຊກຄຳ, ຖືວ່າເປັນສັດທາໃຈບຸນໃຈກຸສົນ ຫຼືວ່າພະຍາຍາມພັດທະນາບຸນກຸສົນຈາກພໍ່ຈາກແມ່ ຕະກຸນຈຸລະມະນີ ຕະກຸນວໍລະສານ ເປັນຕະກຸນໃຫຍ່ ເຮັດໃຫ້ສັງຄົມປາກົດວ່າລູກຫຼານນັ້ນໄດ້ພະຍາຍາມສືບທອດປະນິທານຂອງພໍ່ຂອງແມ່, ຢາກໃຫ້ພໍ່ແມ່ຮູ້ວ່າລູກຫຼານນະເຮັດຄວາມດີຢູ່ສະໝ່ຳສະເໝີ. ນີ້ແຫຼະທ່ານທັງຫຼາຍ. ດັ່ງນັ້ນເຮົາມີພໍ່ມີແມ່ໃນປັດຈຸບັນນີ້ ນ້ອງໆ ລູກໆທັງຫຼາຍ ເມື່ອມີພໍ່ມີແມ່ ຈົ່ງນັບຖືເຄົາລົບເບິ່ງແຍງເພິ່ນເຖີດ ວ່າເພິ່ນນັ້ນບໍ່ໄດ້ຢູ່ນຳເຮົາດົນດອກ, ຄືເຮົາອຸທິດສ່ວນກຸສົນນີ້ແຫຼະ. ພໍ່ນໍລະສິງກໍດີ ຫຼືແມ່ຕອກກໍດີ ເພິ່ນວໍລະສານນີ້ ເພິ່ນຈາກລູກຫຼານໄປແລ້ວ ເພິ່ນຢາກບອກວ່າ ພໍ່ກໍແກ່ ແມ່ກໍເຖົ້າ ຈຳຈາກເຈົ້າບໍ່ຢູ່ນານ ຈະພົບຈະຜານພຽງສ່ຽວຫວານຂອງວັນຄືນ ໃຈຈິງບໍ່ຢາກຈາກ ເພາະຢາກເຫັນລູກຫຼານ ແຕ່ຊີວິດພໍ່ແມ່ບໍ່ທົນທານ ຕ້ອງເຜົາຜານສະຫຼາຍໄປ. ລູກຮັກຄືຄວາມຫວັງ ຄືພະລັງອັນໂດດເດັ່ນ ພ່ຳສອນທຸກເຊົ້າເຢັນ ເຖິງລຳເຂັນກໍສູ້ທົນ. ນີ້ແຫຼະທ່ານທັງຫຼາຍ, ພໍ່ແມ່ແບບວ່າມີຄວາມປາດຖະໜາຮັກລູກຢູ່ສະໝ່ຳສະເໝີ, ຄວາມຮັກຂອງພໍ່ຂອງແມ່ດູດດື່ມຊື່ນອົກຊື່ນໃຈ. ເມື່ອນຶກເຖິງຍາມໃດ ເຮົາຈະພູມໃຈວ່າພໍ່ແມ່ຮັກເຮົາ, ຮັກຂອງໃຜຫຼືຈະເທົ່າທໍ່ພໍ່ແມ່ຮັກ. ຜູກສະໝັກສາຍເລືອດບໍ່ເຫີດຫາຍ, ຜູ້ອື່ນຮັກຍັງປະຈັກວ່າຮັກຄາຍ, ຈືດຈາງງ່າຍບໍ່ຈີລັງດັ່ງພໍ່ແມ່ເຮົານີ້ແຫຼະທ່ານທັງຫຼາຍ. ດັ່ງນັ້ນມາໃນມື້ນີ້ເຮົາທ່ານທັງຫຼາຍໄດ້ສືບຊະຕາວ່າຮອຍປູ່ ລູກຫຼານຢູ່ສືບໜໍ່ທັນແທນແນວ. ໂດຍສະເພາະຫຼັກທຳທີສີ່ນັ້ນ ຕະກຸນທີ່ມັ່ງຄັ່ງສົມບູນແບບນັ້ນ ໂດຍສະເພາະຜູ້ເປັນລູກເປັນຫຼານຕ້ອງເປັນຜູ້ມີສິນ ອອກຕົນໂຍມທ່ານທັງຫຼາຍ, ມີສິນຫ້າ ຫຼື five precepts. ຫຼັກສິນຫ້າຈັ່ງໃດ? ຄືຫຼັກປະກັນຊີວິດ. ລູກຫຼານເກີດມາຕ້ອງມີຄວາມເມດຕາສົງສານເອື້ອອາລີໃຫ້ແກ່ຄົນອື່ນ ຫຼືເອື້ອອາລີຍາດຕິພີ່ນ້ອງ ຈັບມືຖືແຂນ ຮັກຫອມຕຸງແວ່ ນັ້ນຄືເປັນຜູ້ມີສິນ ຫຼັກປະກັນຊີວິດ. ສອງ ຫຼັກສິນຫ້າ ຫຼັກປະກັນເສດຖະກິດ. ລູກຫຼານເກີດມາດຳເນີນຊີວິດໂດຍສຸດຈະລິດຊອບທຳ, ບໍ່ລັກໂລບເອົາຂອງໃຜ, ດຳເນີນທຸລະກິດດ້ວຍຈິດໃຈໂປ່ງໃສ, ຊື່ສັດບໍລິສຸດ, ຈິງໃຈຕໍ່ຄອບຄົວ, ຈິງໃຈຕໍ່ພະນັກງານ ຫຼືຈິງໃຈຕໍ່ຫົວໜ້າ, ຖືວ່າຫຼັກປະກັນເສດຖະກິດ. ສາມ ຫຼັກປະກັນຄອບຄົວ. ລູກຫຼານໃດ ຄອບຄົວໃດ ໂດຍສະເພາະພໍ່ແມ່ຫາຄູ່ຄອງໄວ້ແລ້ວ, ເຮົາຈັບມືຖືແຂນ, ເຖິງວ່າເຮົານັ້ນ ເຂົາເອີ້ນວ່າມີຄອບຄົວແລ້ວນັ້ນ ໃຫ້ຢູ່ນຳແຮງກັນ, ຮັກແພງກັນ, ເຄົາລົບນັບຖືພໍ່ແມ່ນັ້ນ, ພໍ່ແມ່ຊື່ນອົກຊື່ນໃຈ. ຖ້າວ່າລູກຫຼານແຕ່ງງານໄປແລ້ວ ມີຄວາມຜິດຖຽງກັນ, ເວົ້າຫຍັງກໍບໍ່ຟັງ, ເຂົາວ່າ ຜົວເມຍໜີກູມຶງຢ່າໄດ້ວ່າ, ໃຫ້ເຈົ້າເອື້ອຍຄອຍ ແລະ ເຈົ້າພອງເຖົ້າໂຊຊີວາ. ໝາຍຄວາມວ່າຫຼັກປະກັນຄອບຄົວເປັນຫຼັກປະກັນພື້ນຖານໃນສັງຄົມລາວ. ຄອບຄົວໃດຮັກແພງກັນ ນັບຖືກັນ ເປັນຈົນເຟິງຈົນໄປເຖິງຝັ່ງເຖິງຝາໄດ້ ຄອບຄົວນັ້ນຈະມີວຸດທິຈຳເລີນ. ຫຼັກປະກັນຂໍ້ທີສີ່ ຫຼັກສິນຫ້າ ຫຼັກປະກັນສັງຄົມ, ໂດຍສະເພາະຄອບຄົວໃດກໍດີ ມີຄວາມຈິງໃຈ, ເວົ້າສັດຈະ, ວາຈາອ່ອນຫວານອ່ອນນຸ້ມ ແລະ ຫຼັກປະກັນອັນໃດກໍດີ ບໍ່ເວົ້າໂຕະໂຍະ, ບໍ່ເວົ້າລາຍພາງ, ບໍ່ເວົ້າຄຳຫຍາບ, ບໍ່ເວົ້າຄຳເພີ້ເຈີ້ນັ້ນ ເຂົາເອີ້ນວ່າຫຼັກປະກັນສັງຄົມ, ມີຄວາມເຄົາລົບນັບໜ້າຖືຕາ, ອັນໃດຄວນເວົ້າ, ອັນໃດບໍ່ຄວນເວົ້າ, ນີ້ຄືຫຼັກປະກັນສັງຄົມ. ສິນຂໍ້ທີຫ້າ, ສິນສີ່. ສິນຂໍ້ທີຫ້າ ຫຼັກປະກັນສຸຂະພາບ, ຄອບຄົວໃດ, ລູກຫຼານໃດ ບໍ່ມົ້ວສຸມສິ່ງມຶນເມົາ ຫຼື ຮັກສາສຸຂະພາບ, ໂດຍສະເພາະປັດຈຸບັນນີ້ ເຂົາວ່າສຸຂະພາບດີມີໄຊໄປກວ່າເຄິ່ງໃດ໋ ອອກຕົວໂຍມທ່ານທັງຫຼາຍ. ເພາະສະນັ້ນ ຫຼັກສິນຫ້ານີ້ ເຂົາວ່າແຕ່ງຕັ້ງໃຫ້ຄອບຄົວໃດຄອບຄົວໜຶ່ງ, ລູກຫຼານຜູ້ໃດຜູ້ໜຶ່ງ ມີສິນທຳ, ມີສິນທຳປະຈຳໃຈນັ້ນ, ບຸກຄົນນັ້ນ, ຕະກຸນນັ້ນ ຈະມີວຸດທິຈຳເລີນຮຸ່ງເຮືອງ. ນີ້ແຫຼະທ່ານທັງຫຼາຍ, ມາໃນມື້ນີ້ ເຮົາທ່ານທັງຫຼາຍໄດ້ນ້ອມລະນຶກເຖິງບູຊາຄຸນວ່າພໍ່ແມ່, ໂດຍສະເພາະພໍ່ແມ່ຈາກເຮົາໄປແລ້ວ, ພໍ່ຕູ້ແມ່ຕູ້ຈາກໄປແລ້ວ, ແຕ່ເຮົາຄິດຮອດຄິດເຖິງ, ບອກເພິ່ນວ່າພໍ່ແມ່ຍັງຄິດຮອດຄິດເຖິງ, ລູກຫຼານຍັງເຄົາລົບນັບຖືຢູ່ສະໝ່ຳສະເໝີ, ລູກຫຼານນີ້ຕັ້ງກອງບຸນກອງອັດຖະງາມໆເດີ ຂໍໃຫ້ເຈົ້ານົບມືເອົາ, ເຖິງວ່າເຈົ້າບໍ່ໄດ້ຍິນກໍດີ, ເຖິງເຈົ້າບໍ່ໄດ້ຮັບຮູ້ກໍດີ, ຂໍບຸນກຸສົນນີ້ຈົ່ງຍ້ອນສະທ້ອນໄປເຖິງສະກິດຈິດສະກິດໃຈຂອງດວງວິນຍານ, ດວງວິນຍານຜູ້ເປັນພໍ່ເປັນແມ່ ໃຫ້ຮັບຮູ້ຮັບຊາບ. ມາໃນມື້ນີ້ ຄອບຄົວຈຸລະມະນີ, ຄອບຄົວວໍລະສານ ແລະ ຄອບຄົວອື່ນ, ຄອບຄົວຕີແກ້ວ, ຄອບຄົວອິນຊີຊຽງໃໝ່ ແລະ ຄົນອື່ນທີ່ບໍ່ໄດ້ເອີ່ຍຊື່ກໍດີ ໄດ້ເຮັດບຸນສະແດງອອກຊຶ່ງຄວາມກະຕັນຍູກະຕະເວທີ, ລູກຫຼານຄິດຮອດຄິດເຖິງ, ຊົງຮັກຊົງແພງລູກຫຼານ, ນັບຖືບຸນຄຸນຂອງພໍ່ຂອງແມ່ນັ້ນ ມີຄວາມວຸດທິຈຳເລີນຮຸ່ງເຮືອງ. ອາດຕະມາໃນນາມຄະນະສົງທັງຫ້າວັດ ຂໍນ້ອມເອົາສິ່ງສັກສິດທັງຫຼາຍ, ບຸນກຸສົນທີ່ຄອບຄົວວໍລະສານ, ຄອບຄົວຈຸລະມະນີ ແລະ ຄອບຄົວອື່ນ ທີ່ໄດ້ທ່ານສິລະວັດໄດ້ເອີ່ຍຊື່ໄປແລ້ວນັ້ນ ຈົ່ງໄປຮອດໄປເຖິງຜູ້ທີ່ເອີ່ຍຊື່ໄປແລ້ວເດີ. ຂໍໃຫ້ພວກທ່ານຈົ່ງຮັບຮູ້ຮັບຊາບນຳກັນວ່າ ພວກທ່ານນັ້ນ ລູກຫຼານບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ຄອງໃຫ້ເສົ້າ, ຄິດຮອດເຈົ້າຢູ່ສະໝ່ຳສະເໝີ. ຂໍໃຫ້ພວກເຈົ້າທັງຫຼາຍຈົ່ງມາຈັບຈອງເອົາບຸນກຸສົນເຫຼົ່ານີ້. ອີກອັນໜຶ່ງ ບຸນກຸສົນເຫຼົ່ານີ້ຈົ່ງຍ້ອນເປັນພອນທິບ 10 ປະການ ມາໃຫ້ລູກໃຫ້ຫຼານ ໃຫ້ຍາດຕິພີ່ນ້ອງມີຄວາມສຸກກາຍສະບາຍໃຈ, ມີວຸດທິຈຳເລີນຮຸ່ງເຮືອງ, ຄ້າຂາຍຫງາຍມືອັນໃດກໍດີ ພົບແຕ່ຄວາມສຸກຄວາມຈະເລີນໃນວິຖີຊີວິດ, ດຳເນີນທຸລະກິດໃດໆກໍດີ ມີແຕ່ໄດ້ຜົນກຳໄລ ດັ່ງຄວາມມຸ່ງມາດປາດຖະໜາ, ດັ່ງພຸດທະພາສິດທີ່ຍົກໄວ້ໃນເບື້ອງຕົ້ນນັ້ນວ່າ ບູຊາຈະ ບູຊາລິຍານັງ ເອຕະມັງຄະລະມຸດຕະມັງ ໂຍ ບຸກຄະໂລ ບຸກຄົນຜູ້ໃດໄດ້ນ້ອມໄຫວ້ບູຊາບຸກຄົນທີ່ຄວນບູຊາ, ໂດຍສະເພາະບິດາມານດາ, ຄູບາອາຈານກໍດີ, ບຸກຄົນເຫຼົ່ານັ້ນຈະມີວຸດທິຈຳເລີນ, ມີໄດ້ມຸງຄຸນສູງສຸດໃນຊີວິດ. ເອວັງ ກໍມີດ້ວຍປະກາລະຊະນີ. ສາທຸ. ຫຼານຄອງ. ເອົາ ຕົວນີ້ວາງເຄື່ອງ. ມີວາງ ໃຫ້ທຽບກັນນີ້. ເອົາທຽບ ຈັນໆ ຈັນໆ ຈັນຊະ. ທາງພຸ້ນກຽມຝົນແກ້ວເດີ, ທາງຄອບຄົວກຽມຝົນແກ້ວເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ຕຸລະຕະຍັດສະ ປະຈະໂຍ ພະວະໂຍ ຕຸຍຫັງ ມະຈັກຂຸຈິ ອຸປັດທະໂວ ຍັກຂະທະຍັກຂະລາທະຍັກຂະເລ ປະວັດສັນຕຸ ມະຂະໂຍ ພະວະໂຍ ຕຸຍຫັງ ມະຈັກຂຸຈິ ອຸປັດທະໂວ ຍັກຂະກັນຈະນາ ເວສສັນຕະສະສະຂະເລ ປະວັດສັນຕຸຕິ. ໂອຕະສາທະໂວ ດູລາສັບປະລິສັດເຈົ້າທັງຫຼາຍ ໂກຈິ ອຸປັດທະໂວ ອັນວ່າຄວາມກັງວົນອັນຕະລາຍໃດໜຶ່ງຕໍ່ນີ້ ກໍຢ່າໄດ້ບັງເກີດມີແກ່ທ່ານເທີນ. ໂກຈິ ປະລິໂພໂຄ ວ່າເຂົ້າຂອງເຄື່ອງບໍລິໂພກໃດໜຶ່ງຕໍ່ນີ້ ມະຂະໂຍ ມະວະໂຍ ກໍຢ່າໄດ້ສ້ຽງໄປໝົດໄປແກ່ທ່ານເທີນ. ທະນຍະທະລາ ວ່າທອງແຖວເຂົ້າເປືອກທັງຫຼາຍ ກໍຕົກລົງມາທະເລໃນເຮືອນແຫ່ງໄຊຍະເສດຖີ ແລະມີດ້ວຍປະການສະແດງວ່າ ທອງແຖວເຂົ້າເປືອກທັງຫຼາຍ ກໍຈົ່ງຕົກ ລົງມາກະເລນໃນເຫຍົ້າໃນແຮງຂ້າ ກໍບໍ່ມີດ້ວຍປະການສັນນັ້ນເທີນ. ກ່າວຄືວ່າຄວາມສ່ຽງໄພ ເໝິດໄປແຫ່ງວັດຖຸເຂົ້າຂອງເຄື່ອງບໍລິໂພກກໍດີ ແລະຄວາມກັງວົນອັນຕະລາຍໃດໜຶ່ງກໍດີ ກໍຢ່າບັງເກີດມີແກ່ທ່ານເທີນ. ອີກປະການໜຶ່ງ ໂກຈິປະລິໂພໂຄນວ່າເຂົ້າຂອງກອງແກ້ວອັນໃດໜຶ່ງກໍດີ ກໍຢ່າບັງເກີດມີແກ່ທ່ານເທີນ. ຕຽມ ຈະໄດ້ວ່າ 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 ການຈະນານີ້ ອັນວ່າເງິນແລະຄຳກໍຕົກລົງມາໃນເຮືອນແຫ່ງພະມະຫາເສດຖີ ກໍມີດ້ວຍປະການສັນໃດ. ອັນວ່າເງິນແລະຄຳທັງຫຼາຍກໍຈົ່ງຫຼັ່ງໄຫຼລົງມາກະເລນໃນເຮືອນແຫ່ງທ່ານ ກໍມີດ້ວຍປະການສັນນັ້ນເທີນ. ໂກຈິອຸປັດທະໂວ ອັນວ່າອຸປັດທະວາເຫດຮ້າຍອັນຕະລາຍໃດໜຶ່ງກໍດີ ກໍຢ່າບັງເກີດມີແກ່ທ່ານເທີນ. ອັນໜຶ່ງ ໂກຈິປະລິໂພໂຄນວ່າວັດຖຸເຂົ້າຂອງເຄື່ອງບໍລິໂພກທີ່ໄດ້ເສຍສະຫຼະວາງໃຫ້ເປັນທານໄປແລ້ວ ອັນໃດໜຶ່ງກໍດີ ກໍຢ່າໄດ້ບົກໄປແຫ້ງໄປແກ່ທ່ານເທີນ. ການຈະນາກິລິສັນທະໂສ ອັນວ່າດອຍຄຳອັນສູງໄດ້ 8 ສອກ ກໍເກີດມາໃນເຮືອນແຫ່ງສະດິງເສດຖີ ແລະມີດ້ວຍປະການສັນໃດ. ອັນວ່າເງິນແລະຄຳອັນເປັນຕໍ່ກອງຕົກພູແລະດອຍ ກໍຈົ່ງບັງເກີດມີແກ່ທ່ານທັງຫຼາຍ ກໍມີດ້ວຍປະການສັນນັ້ນເທີນ. ອັນວ່າອຸປັດທະວາອັນຕະລາຍໃດໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານເທີນ. ອີກປະການໜຶ່ງ ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກອັນໄດ້ໃຫ້ທານໄປແລ້ວ ກ່າວຄືວ່າເງິນຄຳແກ້ວແຫວນ ເສື້ອຜ້າອາພອນອັນໃດໜຶ່ງກໍດີ ກໍຢ່າໄດ້ສ້ຽງໄປໝົດໄປກໍຂ້າແລ. ກະຫາປະນານິ ອັນວ່າກະຫາປະນາ ຄືວ່າເງິນຄຳແກ້ວແຫວນທັງຫຼາຍ ກໍຕົກລົງມາກະເລໃນເຫຍົ້າເຮືອນເຍົາແຫ່ງພະຍານັນທາຕຸລາ ແລ້ວມີດ້ວຍປະການສັນໃດ. ວ່າເງິນຄຳກອງແກ້ວ ແລະເງິນຄຳທັງຫຼາຍ ກໍຈົ່ງຕົກລົງມາກະເລໃນເຫຍົ້າເຮືອນແຫ່ງທ່ານທັງຫຼາຍ ກໍມີດ້ວຍປະການສັນນັ້ນເທີນ. ສ່ວນອັນວ່າຄວາມກັງວົນອັນຕະລາຍອັນໃດຢ່າງໜຶ່ງກໍດີ ກໍຢ່າໄດ້ບັງເກີດມີແກ່ທ່ານເທີນ. ພ້ອມທັງເຂົ້າຂອງເຄື່ອງບໍລິໂພກອັນໃດໜຶ່ງກໍດີ ກໍຢ່າໄດ້ສ້ຽງໄປໝົດໄປແກ່ທ່ານເທີນ. ສະຫະປະນານິ ວ່າ ເອົ້າ ອັນນີ້ຂອງແມ່ອອກ ທັງມວນ ຕົກມາ ໃຫ້ແມ່ອອກຊິນໝົດ ໃນເຫຍົ້າເຮືອນແຫ່ງປຸນນະກະເສດຖີ ແລະມີດ້ວຍປະການສັນໃດ. ວ່າຊັບສົມບັດເຂົ້າຂອງເຫຼົ່ານັ້ນ ກໍຈົ່ງຕົກລົງມາກະເລໃນເຫຍົ້າເຮືອນຂອງທ່ານ ກໍມີດ້ວຍປະການສັນນັ້ນເທີນ. ກັບທັງຄວາມກັງວົນທັງຫຼາຍ ເປັນຕົ້ນວ່າຄວາມບໍ່ສະບາຍ ເດືອດເນື້ອຮ້ອນໃຈ ເຈັບໄຂ້ທຸກໂສກໄໝໝອງໃຈ ແລະຮ້ອງໄຫ້ຕ່າງໆ ກໍຢ່າໄດ້ບັງເກີດມີແກ່ທ່ານເທີນ. ໄປບ້ານທາງນອກແດ່ບໍ? ອີກປະການໜຶ່ງ ອັນວ່າເຂົ້າຂອງເຄື່ອງບໍລິໂພກອັນໃດໜຶ່ງກໍດີ ທາງນອກແດ່ ທາງນອກ ພໍແລ້ວ ພໍແລ້ວ ເສື້ອຜ້າອາພອນ ແລະເຂົ້ານ້ຳໂພຊະນາອາຫານ ກໍຢ່າໄດ້ສ້ຽງໄປໝົດໄປແກ່ທ່ານແລ. ສະຕະລະວັດສານິ ອັນວ່າຮາກຜົນແກ້ວເຈັດປະການ ອັນຕົກລົງມາໃນໂຄງກຸມຜາສາດລາຊະວັງຫຼວງ ແຫ່ງພະຍາເວດສັນດອນ ປາງເມື່ອເປັນລາສີຕົ້ນສິບໄມ້ ສະເດັດຈາກປ່າໄມ້ເຂົ້າມາເມືອງໃນວັນນັ້ນ ກໍມີດ້ວຍປະການສັນໃດ. ອັນວ່າຮາກຜົນແກ້ວເຈັດປະການ ຄືວ່າ ແກ້ວປັດທະມະລາດເຫຼື້ອມເຫຼືອຕາ, ແກ້ວພິລາງາມກຸນກຸ້ງ, ແກ້ວປະພາດມີແສງເຮືອງຮຸ່ງ, ແກ້ວມະນີກຸມລັດສະໝີ, ແກ້ວພິທູນມີຄ່າມາກ, ແກ້ວວະຊິລະອາພາ, ແກ້ວມຸກດາງາມສວຍສົດ, ເງິນຄຳສົດເຫຼືອຫຼາຍ ກໍຈົ່ງຕົກລົງມາຢ່າງຍາຍາດ ຢ່າງຂາດເຕັມບ້ານເຕັມເມືອງ. ອງເຈົ້າມູນລະສັດທານີ້ ເຈົ້າເຮືອນເປັນເຄົ້າ ກະທຳຂໍຢ່າໃຫ້ພົບທາງໂສກເສົ້າ ທຸກຍາກໄຮ້ເຂັນໃຈ ສ້າງສັດເກືອບຕໍ່ຂ້າເທີນ. ເທສະນາປະລິໂຍສະເນ ໃນເມື່ອແລ້ວລະສະທຳມະເທສະນາ ຂໍເຈົ້າມູນລະສັດທາທັງຫຼາຍ ຈົ່ງໄດ້ດັ່ງຄຳມັກຄຳປາດຖະໜາ ສົມດັ່ງກ່າວມາແລ້ວແຕ່ຫົນຫຼັງ ອິດທິຕັງ ສາທຸ ເດີ ເຈົ້າສັດທາເຂດຈະທຸປັດໄຈ ເຂດລະ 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 ກໍ່ໄຟ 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 ກ່ຽວໄຟ ປະກາດ ປະກາດເລີຍ ປະກາດເດ້ ທ່ານປະຕູ ສິລະວັດ ສີ່ວັດ ຫ້າວັດຫວາ ຫ້າວັດ ສີ່ເນາະ ເຊັ່ນໃຫຍ່ ວັນນີ້ທາງເຈົ້າສັດທາໄດ້ຮ່ວມທຳບຸນສິບທິດທານ ຄອບຄົວຂອງບັນດາທ່ານທັງຫຼາຍເນາະ ບໍ່ວ່າຈະເປັນຄອບຄົວລຸງປ້າ ນ້ອງນົງ ລູກຫຼານ ໝູ່ເພື່ອນ ຖືວ່າເພິ່ນໄດ້ໂມທະນາສາທຸການ ຊ່ວຍຄ່ານ້ຳຄ່າໄຟວັດເນາະ ທັງສີ່ວັດເນາະ ໂມທະນາສາທຸການນຳກັນເດີພີ່ນ້ອງເດີ ເອົາ ສາທຸ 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 ອະນຸໂມທາມິ ສາທຸ ພ້ອມກັນຄາລະວະຮັບພອນຢາດນ້ຳ ຫ້າງຫາກະກຽມນ້ຳຢາດໄວ້ເດີ ກາເຍນະ ວາຈາຍະ ວະ ເຈຕະສະ ວາ ປຸບເພ ກຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄານະນຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວາ ພຸດເທ ກາເຍນະ ວາຈາຍະ ວະ ເຈຕະສະ ວາ ທຳເມ ກຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄານະນຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວາ ທຳເມ ກາເຍນະ ວາຈາຍະ ວະ ເຈຕະສະ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄານະນຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວາ ສັງເຄ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາລິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ປຸນຍະກຳເມນະ ອຸປັດຊາຍະ ຄຸນຸດຕະລາ ຈາລິໂຍ ປະກາລະຈະ ມາຕາປິຕາຈະ ຍາຕະກາ ປິຍາມາມາ ສຸລິໂຍ ຈັນທິມາ ລາຊາ ກຸນາວັນຕາ ນາລາປິຈະ ພົມມາ ອິນທາ ຈະຕຸໂລກະປາລາຈະ ເທວະຕາ ນະໂມມິຕາ ມະນຸດສາຈະ ມະສັດຖາ ເວລິກາປິຈະ ສັບເພສັດຕາ ສຸຂີ ໂຫນຕຸ ປຸນຍານິ ປາກະຕັງ ອິເມ ສຸຂັນຈະ ຕິວິທັງ ເນຕຸ ຂິບປັງ ປາເປທະ ໂວ ມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດຕິເສນະຈະ ຂິບປະຫັງ ສຸລະເພ ເຈວະ ຕະນຸປະທານະເສຕະນັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມະມັງ ນະສັນຕຸ ສັບພະທາ ເຍວະ ຍັດຖະ ສັດໂທ ພະເວ ພະເວ ອຸສຸຈິດຕັງ ສະຕິປັນຍາ ສັນເລໂຄ ວິຍະມິນາ ມາລາ ລະພັນຕຸ ໂນກະສັງ ກາຕຸນຈາ ວິເຍສຸ ເມ ພຸດທາທິປາວະໂລ ນາໂຖ ທຳໂມ ນາໂຖ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕະໂລ ມະມະ ເຕໂສ ທຳມານຸພາເວນະ ມະໂລກະສັງ ລະພັນຕຸ ມາ ທຸກຂະປັດຕາຈະ ນິທຸກຂາ ພະຍາປັດຕາຈະ ນິພະຍາ ໂສກະປັດຕາ ນິໂສກາ bhavantu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Tanaṃ te jīvitaṃ yāva nibbānaṃ saraṇaṃ gacchāmi. Dhammaṃ tanaṃ te jīvitaṃ yāva nibbānaṃ saraṇaṃ gacchāmi. Saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Dutiyampi buddhaṃ ໃຫ້ລາວຖືໄປ ນີ້ໃຫ້ລາວຖືໄປນີ້. Saraṇaṃ gacchāmi. Dutiyampi dhammaṃ āyuvaḍḍhanaṃ ຍື່ນໃຫ້ຈົວບັດນີ້. Yāva nibbānaṃ saraṇaṃ gacchāmi. Dutiyampi saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi buddhaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi dhammaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Abhinimmitasāvudhantaṃ girimekhalaṃ uditaghorasasenamāraṃ dānādidhammavidhinā jitavā munindo tantejasā bhavatu te jayamaṅgalāni. Mārātirekamabhiyujjhitasabbarattiṃ ghorampanāḷavakamakkhamathaddhayakkhaṃ khantīsudantavidhinā jitavā munindo tantejasā bhavatu te jayamaṅgalāni. Nāḷāgiriṃ gajavaraṃ atimattabhūtaṃ dāvaggicakkamasanīva sudāruṇantaṃ mettambusekavidhinā jitavā munindo tantejasā bhavatu te jayamaṅgalāni. Ukkhittakhaggamatihatthasudāruṇantaṃ dhāvantiyojanapathaṅgulimālavantaṃ iddhībhisaṅkhatamano jitavā munindo tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā ciñcāya duṭṭhavacanaṃ janakāyamajjhe santena somavidhinā jitavā munindo tantejasā bhavatu te jayamaṅgalāni. Saccaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtaṃ paññāpadīpajalito jitavā munindo tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ puttena therabhujagena damāpayanto iddhūpadesavidhinā jitavā munindo tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā munindo tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine ສະລະເຕມະຕັນຕິ ຕະວານະເນກາວິວິທານິຈຸປັດທະວານິ ໂມຂັງສຸຂັງ ມະຍະນະໂລ ສັບພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕວາ ປາລະມີ ສຳພະປັດໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເຊນະ ໂຫນຕຸເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ພະລັງເກ ສິເສ ປະທະວິໂພຄາເລ ອະພິເສເກ ສັບພະພຸດທານັງ ອັງຄະປັດໂຕ ປະໂມທະຕິ ສຸນາຄັດຕັງ ສຸມັງຄະລັງ ສຸປະພາສັງ ສຸຫູທິຕັງ ສຸຂະໂນ ສຸມະໂຫດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖີ ພະວັນຕຸເຕ. ຫຼານນ້ອຍ ອອກຕົນຍາດໂຍມໄປຮັບແຂກເດີ ຊຸມເຈົ້າໄປຮັບແຂກ ແລ້ວກໍໄປເບິ່ງພາເຂົ້າ ນ້ອຍ ທິບພະພອນ ສຸພາພອນ ສຸພາພອນ ໄປເບິ່ງພາເຂົ້າ ໄປເບິ່ງພາເຂົ້າ ຫຼາບ ໄປເບິ່ງຕິບເຂົ້າໄປ.